ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ຈັດກອງປະຊຸມສຳມະນາວິທະຍາສາດກ່ຽວກັບການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍແບບຍືນຍົງ ຕາມລຳແມ່ນ້ຳຂອງ ແລະ ແມ່ນ້ຳສາຂາຢູ່ ສປປ ລາວ. ກອງປະຊຸມຈັດຂຶ້ນໃນວັນທີ 14 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງປະລິນຍາເອກ ລີເບີ ລີບົວເປົາ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ລຸຍ ມູວັນນີ ຫົວໜ້າພະແນກຮ່ວມມືສະຖານທູດອັງກິດປະຈຳລາວ ແລະ ທ່ານນາງ ເຮລອນ ໂຮໂລເວ ຜູ້ອຳນວຍການອົງການ WWF ລາວ. ກອງປະຊຸມໄດ້ຮັບຟັງການບັນຍາຍພິເສດຈາກປະທານ ແລະ ຄະນະປະທານທັງສີ່ທ່ານ ແລະ ໄດ້ຮັບຟັງການສະເໜີຜົນການຄົ້ນຄວ້າວິທະຍາສາດທັງໝົດສອງບົດຄື ການທົບທວນສະຖານະພາບຂອງແມ່ນ້ຳຂອງ ແລະ ຜົນການປະເມີນການຂຸດຄົ້ນແຮ່ຫີນ ແລະ ຊາຍ ຕາມລຳແມ່ນ້ຳຂອງ ແລະ ແມ່ນ້ຳສາຂາໃນ ສປປ ລາວ, ທົບທວນຄືນບັນດານະໂຍບາຍ, ລະບຽບ, ກົດໝາຍ, ກົນໄກປະສານງານ, ຊ່ອງວ່າງ ແລະ ຂໍ້ສະເໜີແນະທາງດ້ານນະໂຍບາຍ. ເຊິ່ງເນື້ອໃນຈິດໃຈຫຼັກຂອງບົດລາຍງານຜົນການສຶກສາດັ່ງກ່າວ ສາມາດສະຫຼຸບສັງລວມໄດ້ວ່າ ແຮ່ຫີນ ແລະ ຊາຍແມ່ນຊັບພະຍາກອນທຳມະຊາດທີ່ໄດ້ຮັບການນຳໃຊ້ຫຼາຍ, ໂດຍສະເພາະແມ່ນນຳໃຊ້ເຂົ້າໃນການກໍ່ສ້າງພື້ນຖານໂຄງລ່າງ, ເສັ້ນທາງຄົມມະນາຄົມ, ອາຄານທີ່ຢູ່ອາໄສ, ຕົວເມືອງ ແລະ ອື່ນໆ. ເຖິງແມ່ນວ່າການຂຸດຄົ້ນ ແລະ ນຳໃຊ້ແຮ່ຫີນ ແລະ ຊາຍ ຈະໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຊຸກຍູ້ຂະຫຍາຍຕົວຂອງເສດຖະກິດ, ແຕ່ການຂຸດຄົ້ນ ແລະ ນຳໃຊ້ແຮ່ຫີນ ແລະ ຊາຍ ກໍຕິດພັນກັບຄວາມສ່ຽງທາງສັງຄົມ ແລະ ສິ່ງແວດລ້ອມຫຼາຍປະການ, ໂດຍສະເພາະແມ່ນຕາຝັ່ງເຈື່ອນ, ສົ່ງຜົນກະທົບຕໍ່ຄຸນນະພາບຂອງນ້ຳ, ຖິ່ນອາໄສຂອງສັດນ້ຳ, ຄວາມຫຼາກຫຼາຍທາງດ້ານຊີວະນານາພັນ ແລະ ວິຖີການດຳລົງຊີວິດຂອງປະຊາຊົນ, ເຊິ່ງສູນກາງພັກ ແລະ ລັດຖະບານ ໄດ້ໃຫ້ຄວາມສຳຄັນຕໍ່ການປົກປັກຮັກສາສິ່ງແວດລ້ອມ, ການພັດທະນາແບບຍືນຍົງ ແລະ ການນຳໃຊ້ຊັບພະຍາກອນທຳມະຊາດທີ່ມີຢູ່ຢ່າງຈຳກັດໃຫ້ເກີດຜົນປະໂຫຍດສູງສຸດ. ແຕ່ເຖິງຢ່າງໃດກໍຕາມ, ກົນໄກການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍ ຢູ່ ສປປ ລາວ ຂອງພວກເຮົາ ກໍຍັງມີຈຸດອ່ອນ ແລະ ຊ່ອງວ່າງບາງປະການ ທີ່ຈະຕ້ອງໄດ້ຮັບການປັບປຸງໃຫ້ເຂັ້ມແຂງຂຶ້ນຕື່ມ, ເປັນຕົ້ນແມ່ນການປະສານງານ ແລະ ການນຳພາໃນການຄຸ້ມຄອງ ຍັງພາຍໃຕ້ຂະແໜງການ, ຍັງຂາດແຜນການ ແລະ ແຜນງານການຂຸດຄົ້ນທີ່ມີປະສິດທິພາບ ແລະ ປະສິດທິຜົນສູງ. ການອະນຸມັດໂຄງການຂຸດຄົ້ນແຮ່ຫີນ ແລະ ຊາຍໃນປັດຈຸບັນ ຍັງອີງໃສ່ການສະເໜີຂອງຜູ້ລົງທຶນເປັນຕົ້ນຕໍ, ເຮັດໃຫ້ມີຄວາມສ່ຽງຕໍ່ສັງຄົມ ແລະ ສິ່ງແວດລ້ອມ. ການຄຸ້ມຄອງຜົນກະທົບຕໍ່ສັງຄົມ ແລະ ສິ່ງແວດລ້ອມ ຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນເທົ່າທີ່ຄວນ, ເນື່ອງຈາກຫຼາຍສາເຫດ, ໃນນັ້ນລວມມີຄວາມສາມາດ ແລະ ປະສົບການສະເພາະດ້ານຂອງພະນັກງານຂະແໜງການກ່ຽວຂ້ອງ, ຄວາມບໍ່ເປັນອິດສະຫຼະດ້ານການເງິນງົບປະມານ, ຊ່ອງວ່າງຂອງລະບຽບກົດໝາຍ ແລະ ອື່ນໆ. ລະບຽບກົດໝາຍທີ່ກ່ຽວຂ້ອງບາງສະບັບ ຍັງບໍ່ທັນສອດຄ່ອງກັນ ແລະ ການຕິດຕາມ ແລະ ຄວບຄຸມການຂຸດຄົ້ນ, ການລັກລອບຂຸດຄົ້ນຍັງບໍ່ທັນເຂັ້ມແຂງ. ເພື່ອຍົກປະສິດທິພາບ, ປະສິດທິຜົນ ແລະ ຄວາມຍືນຍົງຂອງການຂຸດຄົ້ນແຮ່ຫີນ ແລະ ຊາຍຢູ່ ສປປ ລາວ ໃຫ້ສູງຂຶ້ນຕື່ມ, ບົດລາຍງານຜົນການສຶກສາຄັ້ງນີ້ມີຂໍ້ສະເໜີແນະຫຼາຍຂໍ້ໃຫ້ສູນກາງພັກ, ລັດຖະບານ ແລະ ຂະແໜງການກ່ຽວຂ້ອງ ໄປພິຈາລະນາປັບປຸງໃຫ້ເຂັ້ມແຂງຂຶ້ນຕື່ມ, ເຊິ່ງໃນນັ້ນລວມມີ ການຍົກລະດັບຈຸດປະສານງານຄຸ້ມຄອງໃຫ້ສູງຂຶ້ນຕື່ມ, ການພິຈາລະນາອະນຸມັດ ແລະ ການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍ ຕາມກົດໝາຍບໍ່ແຮ່ປີ 2017 ເຊັ່ນດຽວກັບບໍ່ແຮ່ອື່ນໆ, ເພີ່ມທະວີຄວາມເຂັ້ມແຂງໃນການຄຸ້ມຄອງຜົນກະທົບທາງສັງຄົມ ແລະ ສິ່ງແວດລ້ອມ, ທົບທວນ ແລະ ປັບປຸງບັນດາກົດໝາຍ ແລະ ກົດລະບຽບທີ່ຂັດກັນໃຫ້ສອດຄ່ອງກັນ, ດຳເນີນການສຶກສາຄາດຄະເນຄວາມຕ້ອງການຊອກຄົ້ນສຳຫຼວດ ແລະ ສ້າງແຜນການຂຸດຄົ້ນທີ່ມີປະສິດທິພາບ ແລະ ປະສິດທິຜົນ, ເພີ່ມທະວີການຈັດຕັ້ງປະຕິບັດກົດໝາຍ ແລະ ກົດລະບຽບທີ່ກ່ຽວຂ້ອງ ໃຫ້ເຂັ້ມງວດຂຶ້ນຕື່ມ ແລະ ເພີ່ມທະວີການສະກັດກັ້ນ ແລະ ປາບປາມການລັກລອບຂຸດຄົ້ນທີ່ບໍ່ຖືກຕ້ອງຕາມກົດໝາຍ. ກອງປະຊຸມສຳມະນາຍັງໄດ້ຮັບຟັງຄຳຄິດຄຳເຫັນຈາກຜູ້ຕາງໜ້າຂະແໜງການທີ່ກ່ຽວຂ້ອງໂດຍກົງຂອງພາກລັດ ແລະ ພາກທຸລະກິດທີ່ກ່ຽວຂ້ອງ ໄດ້ປຶກສາຫາລືກ່ຽວກັບບັນຫາດັ່ງກ່າວດ້ວຍບັນຍາກາດອັນຟົດຟື້ນ, ກົງໄປກົງມາ ແລະ ສ້າງສັນ, ເຊິ່ງຄຳຄິດເຫັນລ້ວນແລ້ວແຕ່ມີຄວາມສຳຄັນ ແລະ ເປັນປະໂຫຍດ ໃຫ້ຄະນະຮັບຜິດຊອບນຳໄປພິຈາລະນາປັບປຸງຜົນຂອງການຄົ້ນຄວ້າໃຫ້ອຸດົມສົມບູນຂຶ້ນຕື່ມ.